ເອົ້າ ເປັນຫຍັງ? ເອົ້າ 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 ບາດນີ້ ຮຶບ ຫຼົ່ນແທ້ໆ ບາດນີ້. ໂອ້ ເຮັດໄດ້ບາດນີ້? ເອົ້າ ປະຄອງ ປະຄອງ ຮຶບ ຮຶບ ພີ່ນ້ອງ ຮຶບ ລຸ້ນ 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 ບໍ່ຫຼຸດລະ. ຮະ ເຮືອນເຈົ້ານີ້ຄິດວ່າຊິແລ້ວຢູ່ບໍ່? ຢູ່ໃນເຮືອນເຈົ້າຄິດວ່າຊິແລ້ວຢູ່ບໍ່? ບໍ່ຄິດເລີຍ. ຮະ? ບໍ່ຄິດເລີຍ. ບໍ່ຄິດເລີຍ? ໂດຍ. ບໍ່ໄດ້ມີ ບໍ່ໄດ້ຄິດວ່າຊິແລ້ວໄວໄດ້ຫຍັງເລີຍບໍ່? ໂດຍ ບໍ່ຄິດເລີຍ. ຊື່ໆຢູ່. ຊື່ໆ ຊື່ໆຢູ່. ຕອນນີ້ກໍຄືຝັນເດ້ເນາະ. ໂດຍ ແຕ່ຝັນຢູ່ ແຕ່ເຮົາຄິດວ່າ ແບບວ່າຍາດພີ່ນ້ອງເວົ້າວ່າຝັນມັນບໍ່ມີ ແລ້ວເຂົາເວົ້າແບບນີ້. ເຮົາຝັນແລ້ວ. ຕັກນ້ຳພີ່ນ້ອງເອີຍ. ເອົາ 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 ເປັນຫຍັງ? ເອົ້າ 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 ບາດນີ້ ຮຶບ ຫຼົ່ນແທ້ໆ ບາດນີ້. ໂອ້ ເຮັດໄດ້ບາດນີ້? ເອົ້າ ປະຄອງ ປະຄອງ ຮຶບ ຮຶບ ພີ່ນ້ອງ ຮຶບ ລຸ້ນ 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 ບໍ່ຫຼຸດລະ. ຮະ? ບໍ່ຫຼຸດລະ. ໂອ້ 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 ຮຶບ ຮຶບ ບາດນີ້. ໂອ້ຍ ພີ່ນ້ອງເອີຍ ໂອ້ຍເນາະ ເພິ່ນມາຕັກນ້ຳພີ່ນ້ອງເອີຍ. ເອົາ ເອົາ ບາດນີ້ ເອົາ ມາເບິ່ງທາງນີ້ກ່ອນພີ່ນ້ອງເອີຍ ເບິ່ງຄຸເພິ່ນກ່ອນ. ໂອ້ ເກືອບຂາດ ເກືອບ ເນາະ. ໂອ້ຍ ຫຍັງມາເຂົ້າບາດນີ້? ໃຊ້ເບິ່ງຫາ. ພໍກິນຢູ່ບໍ່? ພໍຢູ່ ພໍຢູ່. ອັນນີ້ມາເຂົ້າໄວ້ຕອນແລງເນາະ. ໄປໜຶ້ງຍາມມື້ແລງພີ່ນ້ອງເອີຍ. ເຂົ້າຍັງເຫຼືອຫຼາຍຢູ່ບໍ່? ເຂົ້າຍັງເຫຼືອຫຼາຍຢູ່ບໍ່? ເຫຼືອຈັກສອບ? ຮະ? ເຫຼືອຈັກສອບອະ? ເຫຼືອແຕ່ໜຶ່ງ. ຮະ? ເຫຼືອເຄິ່ງໜຶ່ງ. ໃກ້ຊິເບິດກິນ ຫາເງິນຊື້ໃໝ່ໄດ້ບັດເນາະ. ໂດຍ. ຫາໜໍ່ໄມ້ນ້ຳມັນພີ່ນ້ອງເອີຍ ຊື້ເຂົ້າ ເນາະ. ມາພີ່ນ້ອງ ກ່ອນອື່ນກາບທັກທາຍສະຫວັດດີສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສຸກຸສຸຄົນ ພົບເຈີກັນໃນຄລິບທີສອງເນາະພີ່ນ້ອງເນາະ. ເມື່ອກີ້ນີ້ນ້ອງເພິ່ນໄປຕັກນ້ຳພີ່ນ້ອງເອີຍ. ໂຕ ເກືອບບໍ່ລອດ ລາວກໍໄດ້ ຄຸລາວຫູຂາດພີ່ນ້ອງເອີຍເນາະ. ຮູ້ວ່າເພິ່ນເຮັດຫຍັງບາດນີ້ພີ່ນ້ອງ ຫຼືວ່າເຮັດຢູ່ເຮັດກິນບໍ່ເນາະ? ດຽວໄປຢ້ຽມໄປຢາມພີ່ນ້ອງເອີຍ. ໂອ້ ເຮັດຫຍັງຢູ່ເນາະບາດນີ້? ຂຶ້ນໄດ້ບໍ່ເຮືອນນີ້? ຂຶ້ນໄດ້ບໍ່? ໂດຍ. ມັນຊິບໍ່ຕົກອີກຕິ? ຮະ? ບໍ່ແລ້ວ. ໂອ້ ເອົາມາຊ້ອນໃໝ່ໄດ້ບໍ່ນີ້? ຫຼືວ່າຍັງ? ຍັງ. ເດ້ ຊ້ອນແລ້ວພີ່ນ້ອງເອີຍ. ນີ້ນະ ນີ້ນະ ນວດເຮັດຕົກພຸ້ນນະ ມັນລຸລົງເລີຍພີ່ນ້ອງ ພຸ້ນນະ. ມັນຫັກ. ຄ່ອຍຢອງໄປໄດ້ພີ່ນ້ອງເອີຍ ເບິ່ງແດ່ ໄມ້ໜວດຄ່ອຍຢອງໄປໄດ້ພຸ້ນນະ. ໂອ້ ເນາະ ເຮັດຫຍັງບາດນີ້ ເຮັດກິນບໍ່? ຈັກເຮັດຫຍັງກິນ. ຮະ? ຈັກເຮັດຫຍັງກິນ. ບໍ່ມີແນວກິນ. ຮະ? ບໍ່ມີຫຍັງເລີຍ. ຄົນຈ້ຳແຈ່ວ. ຈູໄຟ ເວລາຍ່າງໄປນີ້ ໝ່ອງນອນບໍ່ຢ້ານເຕະໂດນພື້ນບໍ່ນີ້? ຮະ? ເວລາຍ່າງໄປໝ່ອງນອນບໍ່ຢ້ານເຕະບໍ່ໂດນພື້ນ? ຄົງຊິຕຸ້ຍແທ້. ບໍ່ ບໍ່ຢ້ານ. ຮະ? ບໍ່ຢ້ານ. ບໍ່? ໂດຍ. ເຄີຍຊິນແລ້ວຕິ? ເຄີຍຊິນແລ້ວບໍ່? ເຄີຍຢູ່. ເຄີຍແລ້ວບໍ່? ເຄີຍຢູ່ບໍ່? ໂດຍ. ວ່າເຮົາຖີບໄປແລ້ວເຮົາລົ້ມເລີຍ. ຖີບແລ້ວລົ້ມເລີຍ? ໂດຍ. ຂອງແບບວ່າມັນໄຟບໍ່ພົ່ງເຂົ້າເຮືອນບໍ່? ບໍ່. ມັນເປັນທາງເປັນຍ່າງໄປນອນພີ່ນ້ອງເອີຍ. ສະບາຍດີອີກຮອບເດີ. ສະບາຍດີ. ໂດຍ ໂດຍ. ມື້ນີ້ຢູ່ເຮືອນເນາະ. ມາເຂົາກໍລຽບຮ້ອຍ. ໝູຊິເຮັດຫຍັງບາດນີ້? ໝູຊິ ໝູແນວເຮັດແລ້ວ. ໂດຍ. ມີແຕ່ຖ້າລັດງົວ. ໂດຍ. ຝົນຕົກ ມັນຍັງເຂົ້າທາງນັ້ນໄດ້ບາດນີ້ເນາະ. ໂດຍ. ເຂົ້າບໍ່ໄດ້ພຸ້ນເນາະ. ໂອ້ ໃຜໄປຢຽບຫັກບໍ່ໄດ້ນະ? ບໍ່ ອັນ ນ້ອງສັນໄຊນະ. ຮະ? ນ້ອງສັນໄຊ. ນ້ອງໄຊ? ໂດຍ. ເພິ່ນມາເບິ່ງຫ້ອງນອນລະຢຽບເລີຍ. ບໍ່? ໂດຍ. ໂອ້ ດີເພິ່ນບໍ່ຕົກເນາະ. ເພິ່ນໄປແຕ່ທີບແຕ່ແດນພີ່ນ້ອງເອີຍ ອັນຕະລາຍເດ້ ຕົກໄປນີ້ແຂ້ງບາດມືບາດຕີນ ເຈັບ. ເຂົ້າເຫຼືອຢູ່ເຄິ່ງສອບຕິ? ໂດຍ. ເອົາ ນັ່ງຄຸຍເພິ່ນກ່ອນພີ່ນ້ອງເອີຍ ນວດກໍຢືນຫຼາຍກໍເມື່ອຍເດ້. ເຮີ້ຍ ເນາະ ຍັງບໍ່ໄດ້ກິນເຂົ້າທ່ຽງບໍ່ນີ້? ໂດຍ ຍັງ. ກິນຈັກໂມງ? ຄືກິນປະມານ 1 ໂມງ 2 ໂມງ. ໂອ້ ຍັງບໍ່ຫິວບໍ່ຕອນນີ້? ຍັງ. ປາທູ ເຮັດໄດ້ກິນປາທູ? ເຮັດ ຕຳແຈ່ວລະ. ຕຳແຈ່ວເລີຍ? ໂດຍ. ແບບເຄີຍປົ່ນເຄີຍຫຍັງຢູ່ບໍ່? ເຄີຍ. ບໍ່ເຄີຍ? ໂດຍ. ປົ່ນປາທູນີ້ນະ? ໂດຍ. ບໍ່ ປົ່ນບໍ່ເປັນເລີຍຕົວນີ້? ບໍ່ເປັນ. ເຮັດກັບເຂົ້າເຮັດຫຍັງແດ່? ເຮັດຫຍັງໄດ້ເປັນນະ? ເຮັດແຕ່ແບບວ່າຂອງສວນໄຮ່ສວນນາລະ ແຕ່ວ່າຂອງແພງໆກໍເຮັດບໍ່ເປັນນະ. ໂອ້ ຍົກຕົວຢ່າງກໍຂຶ້ນມາເປັນແກງໜໍ່ໄມ້. ໂດຍ. ເປັນບໍ່? ເປັນຢູ່. ແຊບບໍ່? ຈັກນະເຂົາ ແຕ່ວ່າຂ້ອຍກໍວ່າແຊບ. ແຕ່ເຈົ້ານີ້ແຊບ. ໂດຍ. ນອກຈາກແກງໜໍ່ໄມ້ ມີຫຍັງແດ່ບັດນີ້ເຮັດເປັນແດ່? ເປັນທຸກສິ່ງທຸກຢ່າງ ແຕ່ວ່າຂອງແພງໆ ຂອງເຂົາຊື້ ແຕ່ຂອງຂ້ອຍເຮັດບໍ່ເປັນ. ໂອ້ ຂອງຊື້ນີ້ເຮັດບໍ່ເປັນ. ໂດຍ. ແກງໄມ້ເປັນ. ໂດຍ. ແກງຫອຍເປັນ. ໂດຍ. ຕົ້ມຫອຍນີ້ເປັນ. ເປັນ. ແກງປາທີ່ແບບວ່າປາຊິວນ້ອຍນີ້ເປັນບໍ່? ເປັນ. ຄັນໂຕໃຫຍ່ເດ້? ເປັນຢູ່. ເປັນຢູ່. ໂດຍ. ປະເພດນີ້ເປັນເນາະ. ໂດຍ. ວ່າງ່າຍປະເພດແບບເປັນປາ ເປັນປູ ເປັນຫອຍ ເປັນອັນນີ້ ຄືເຮັດໄດ້ເນາະ. ໂດຍ. ແຕ່ຕ້ອງແຊບນຳໃດ ແຊບນຳໃດ. ອັນນັ້ນທອດໄຂ່ເດ້? ບໍ່ເປັນ. ບໍ່ເປັນ. ທອດໄຂ່ຈັກທອດແບບໃດ ແຕ່ວ່າເຮົາໄດ້ແຕ່ຕົ້ມກັບ ຈັກເຮັດກັບໝີ່ແຫຼະ. ຕົ້ມນະເຮັດໄດ້ເນາະ. ໂດຍ. ແຕ່ວ່າທອດນີ້ບໍ່ເປັນ. ບໍ່ມີອີ່ຫຍັງເລີຍ. ບໍ່ມີອີ່ຫຍັງເລີຍ. ໂດຍ. ເຄີຍກິນບໍ່? ບໍ່ເຄີຍເລີຍ ກິນໄຂ່ທອດ. ໂດຍ. ບໍ່ເຄີຍເຫັນເຂົາເຮັດອີກບໍ່? ເຫັນຢູ່ບໍ່? ບໍ່ເຄີຍ ບໍ່ເຄີຍເຫັນ. ໂດຍ. ໂອ້ ດຽວມື້ໃໝ່ເອົາຊື້ໄວ້ໃຫ້ເຮັດ ເຮັດບໍ່ ຊິສອນນະ. ເຮົາຊິບອກໄດ໋. ເຮົາຊິບອກໃຫ້ ເພື່ອວ່າມື້ໜ້າມື້ໃນໄປ ເພື່ອວ່າໃຫ້ເຈົ້າເຮັດກິນເອງໄດ້ ເວລາມີນະ. ໂດຍ. ມັນບໍ່ໄດ້ຍາກ. ໂດຍ ມັນບໍ່ໄດ້ຍາກ. ເຈົ້າຫາໜໍ່ໄມ້ຍາກກວ່າ. ໂດຍ. ເອົ້າ ອີ່ດີ ທອດໄຂ່ນະ ຫາໜໍ່ໄມ້ໃນປ່າຍາກກວ່າອີກ. ໂດຍ. ມັນມີແຕ່ອັນຫາໜໍ່ໄມ້ ຫາເຫັດປວກວ່າຍາກກວ່າ ແຕ່ວ່າບໍ່ເປັນເນາະ. ໂດຍ. ເຮັດແບບວ່າບໍ່ເຄີຍເຮັດເລີຍຕິ? ບໍ່ເຄີຍເລີຍ. ສະແດງວ່າໃນຄອບຄົວເຈົ້ານີ້ ພວກນີ້ນີ້ແທບບໍ່ໄດ້ກິນໄດ້ເນາະ. ໂດຍ. ອາຫານຫຼັກໆເລີຍກໍແມ່ນເປັນໜໍ່ໄມ້ເນາະ. ໂດຍ. ພວກປາທູເດ້ ເຮັດ ເຄີຍໄດ້ຊື້ມາກິນດຸຢູ່ບໍ່? ບໍ່ເຄີຍ. ບໍ່ເຄີຍຊື້ນະ? ໂດຍ. ບໍ່ເຄີຍຊື້ ບໍ່ເຄີຍເຮັດ. ຄຳວ່າຊື້ດິບໆມານີ້ ຊິເຮັດໄດ້ກິນນະ ປາທູຫັ້ນແຫຼະ. ຖ້າແບບເຮົາຊື້ດິບໆມານີ້ນະ. ຊື້ດິບເນາະ. ກິນແບບວ່າ ເອົາໄປ ຈັກເອົາໄປເຮັດກິນໝົດແຫຼະ. ຮະ? ແຕ່ຂ້ອຍບໍ່ເປັນຈັກຢ່າງ ຄື ເຈົ້າບໍ່ໄດ້ແລ້ວ. ຮະ? ເຈົ້າບໍ່ໄດ້ແລ້ວ. ຕົ້ມໄກ່ຕົ້ມຫຍັງກໍເປັນຢູ່ບໍ່? ຕົ້ມໄກ່. ແມ່ນ. ເຄີຍຢູ່ຕົ້ມນະ. ເຄີຍຢູ່ເນາະ. ໂດຍ. ສ່ວນນີ້ແບບວ່າອາດຈະເຄີຍ ແຕ່ວ່າບໍ່ໄດ້ຕົ້ມດຸ. ໂດຍ. ໄກ່ເຮືອນເຈົ້າມີຈັກໂຕ? ໜຶ່ງ. ໜຶ່ງໂຕ? ໂດຍ ແຕ່ວ່າເຂົາມີລູກຫຼາຍນະ. ໂອ້ ເຂົາໜຶ່ງໂຕ ແຕ່ເຂົາມີລູກຫຼາຍ. ໂດຍ ຍັງນ້ອຍໆ. ໂອ້ ລູກຈັກໂຕນະ? ມັນປະມານຫົກເຈັດ ປະມານນັ້ນແຫຼະ. ໂອ້ ຫົກເຈັດໂຕ. ໂດຍ. ໂອ້ ໄກ່ກຳພ້າຕົວນີ້ ໄກ່ກຳພ້າ. ມັນນອນໃສແຕ່ລະມື້ນະ? ໂອ້ຍ ນອນຢູ່ບ່ອນນອນຂ້ອຍແຫຼະ. ນອນບ່ອນນອນເຈົ້າພຸ້ນ? ໂດຍ ມັນຢູ່ພຸ້ນນະ ແຕ່ຂ້ອຍຢູ່ເທິງ. ເອີ ແຕ່ວ່າໄກ່ນອນຢູ່ຕາລາງ. ໂດຍ. ເອີ ແຕ່ວ່າເຈົ້າກໍໄດ້ວ່ານອນໃນມຸ້ງດຽວກັນນະ? ບໍ່ແຫຼະ. ບໍ່. ມັນຢູ່ໃກ້ໆກັນຊື່ໆແຫຼະ ແບບແນມແບບນີ້ກໍເຫັນເລີຍລະ. ວ່າງ່າຍ ໄກ່ນອນຢູ່ພື້ນ. ໂດຍ. ນອນຄອນຢູ່ຫັ້ນ. ໄກ່ເຈົ້າບໍ່ ຄືໄກ່ແມ່ເຈົ້າ? ໄກ່ແມ່. ໄກ່ແມ່ເຈົ້າ. ໂດຍ. ອັນໄກ່ຂຶ້ນເຮືອນບໍ່ແມ່ນໄກ່ເຈົ້າເນາະ? ບໍ່ແມ່ນ. ບໍ່ແມ່ນເນາະ? ໂດຍ. ເອີ ໄກ່ຕົວດຽວຕິ. ເອົາໄມ້ໃສ່ໄກ່ ເອົາໄມ້ໃສ່ໄກ່ຄືໄດ້ຕົວດຽວ? ໄກ່ບໍ່? ແມ່ນ ຄືໄດ້ຕົວດຽວ ລັກເຂົ້າມາບໍ່ຈັກ? ບໍ່ລະ ເອື້ອຍເຂົາໃຫ້ນະ ແຕ່ກ່ອນນະ ແບບວ່າເຂົາຊື້ເລືອກຂ້ອຍແບບມີຫຼາຍໂຕ ແລ້ວຂ້ອຍໃຫ້ຂ້ອຍອັນໜຶ່ງ. ໂຍ ຢ້ານວ່າຄືໄກ່ກຳພ້າຕົວດຽວ ຢ້ານວ່າລັກມານະ. ບໍ່ ໄປຊິລັກ. ໂອ້ ມັນມີລູກຫົກເຈັດໂຕແລ້ວຕິ? ໂດຍ. ໂອ້ ໃກ້ຊິໄດ້ແຜ່ແລ້ວເນາະ. ໃກ້ໄດ້ຫຼາຍແລ້ວ ພຸ້ນນະ ຂຶ້ນເຮືອນເຈົ້າ ມັນກໍຊິໄດ້ແຜ່ໄດ້ຫຼາຍໂຕແດ່. ໄດ້ຈັກ 20 30 ໂຕ. ຈັກແລ້ວ. ເອີ ເຮືອນເຈົ້ານີ້ ຄິດວ່າຊິແລ້ວຢູ່ບໍ່? ບໍ່ໄດ້ ເຮືອນເຈົ້າຄິດວ່າຊິແລ້ວຢູ່ບໍ່? ບໍ່ຄິດເລີຍ. ຮະ? ບໍ່ຄິດເລີຍ. ບໍ່ຄິດເລີຍ? ໂດຍ. ບໍ່ໄດ້ຄິດວ່າຊິແລ້ວໄວໄດ້ຫຍັງເລີຍບໍ່? ໂດຍ ບໍ່ຄິດເລີຍ. ຊື່ໆຢູ່. ຊື່ໆຢູ່. ຕອນນີ້ຄືຝັນເດ້ເນາະ. ໂດຍ ແຕ່ຝັນຢູ່ ແຕ່ເຮົາຄິດວ່າ ແບບວ່າຍາດພີ່ນ້ອງເວົ້າວ່າຝັນມັນບໍ່ມີ ແລ້ວເຂົາເວົ້າແບບນີ້. ເອີ. ເຮົາຝັນແລ້ວບໍ່ໄດ້ເຮືອນ ເຂົາເວົ້າແບບນີ້. ບໍ່? ໂດຍ. ຍາດພີ່ນ້ອງເວົ້າວ່າ ຄືຕອນນີ້ນັ້ນ ຍັງເປັນຄວາມຝັນຢູ່ ຍັງບໍ່ໄດ້ເຮືອນ. ໂດຍ. ເອີ ເນາະ ພີ່ນ້ອງ ກັບພີ່ນ້ອງທັງປ້າລຸງ FC ເນາະ ພີ່ນ້ອງເນາະ ກໍຄືຊິບໍ່ປະບໍ່ຖິ້ມນ້ອງເພິ່ນເນາະ ພີ່ນ້ອງເນາະ ກໍຄືຊິຜັກດັນໃຫ້ນ້ອງເພິ່ນໄດ້ໝ່ອງພັກອາໄສໃໝ່ເນາະ ພີ່ນ້ອງເນາະ. ເອີ ພີ່ນ້ອງກໍຈັກຊິວ່າຈັ່ງໃດ ນ້ອງເຫັນແລ້ວກະເນາະ. ອັນເຮືອນຫຼັງນີ້ນີ້ ເຈົ້າເກີດມາເຈົ້າເຫັນແລ້ວບໍ່ນີ້? ຂ້ອຍຮູ້ຄວາມແລ້ວ ຂ້ອຍເຮັດເຮືອນນີ້. ອັນນີ້ນະ? ໂດຍ. ເອີ ຮູ້ຄວາມແລ້ວຕິ? ໂດຍ. ໂອ້ ເຈົ້າຮູ້ຄວາມແລ້ວນີ້ ເຮືອນຫຼັງນີ້ບໍ່ຕ່ຳກວ່າ 10 ກວ່າປີເດ້. ເອີ ຊິໄດ້ລາວປະມານ ຫຼັກ 10 ໄດ້ແຫຼະເນາະ. ຄັນຫຼາຍ ເບິ່ງແຕ່ໄມ້ນະພີ່ນ້ອງ ບໍ່ໄດ້ແມ່ນເຮັດເອົາເດ້ພີ່ນ້ອງ ບໍ່ແມ່ນຍ້ອມສີຍ້ອມຫຍັງນະ ໄມ້ແທ້ໆ ແຕ່ມັນເປັນຄອນດອງ ມັນເປັນໄມ້ຮອກຂີ້ກະບອງນະ. ເອີ ເຈົ້າຈຳຄວາມໄດ້ກໍຈະແມ່ນເຈົ້າໄດ້ນອນແລ້ວເນາະ. ໂດຍ. ຫຼາຍປີພໍສົມຄວນພີ່ນ້ອງ. ສັງກະສີນີ້ຄືຈັ່ງວ່າຊື້ເຂົາ ເຂົາເຮັດຫຍັງນຳມາກ່ອນນະ ສັງກະສີນີ້? ປະມານນັ້ນແຫຼະ. ຊື້ຕໍ່ຈາກເຂົາແມ່ນບໍ່? ໂດຍ. ເຂົາປຸກກະຕັອບບໍ່ ເຂົາເຮັດຫຍັງ? ຂ້ອຍກໍບໍ່ຮູ້ຄືກັນ. ເຂົາບໍ່ໄດ້ບອກເລື່ອງນີ້. ບໍ່? ໂດຍ. ເອີ ຍິນແຕ່ຖາມແມ່ລາວວ່າລາວໄປຊື້ຕໍ່ເຂົາມາດອກ ສີເກົ່າເຂົາ. ຈັກເຂົາເຮັດຫຍັງນະ ເຂົາຍ້າຍໜີນະພີ່ນ້ອງ ຍ້າຍອອກແລ້ວ. ທາງລາວກໍເລີຍຊື້ມາມຸງ ມາມຸງກໍຄືຈັ່ງສະພາບທີ່ເຫັນນີ້ແຫຼະ ພັງແດດໄດ້ຢູ່ເນາະ. ຕອນນີ້ຍັງຄືເປັນຄວາມຝັນຢູ່ຕິ? ໂດຍ. ຍັງບໍ່ຮູ້ຈັກຄວາມຈິງເລີຍ ຈັກ ຂ້ອຍກໍບໍ່ເຂົ້າໃຈຄືກັນ. ເອີ ຍັງບໍ່ເຂົ້າໃຈຫຍັງເລີຍບໍ່ຕອນນີ້? ໂດຍ ຍັງບໍ່ເຂົ້າໃຈ. ຍັງບໍ່ເຂົ້າໃຈ ຍັງຊື່ໆຢູ່ຕິ? ໂດຍ. ເນາະ ນ້ອງລາວຍັງບໍ່ເຂົ້າໃຈຢູ່ເດ້ພີ່ນ້ອງເອີຍ ວ່າລາວຊິໄດ້ເຮືອນຫຼືບໍ່ໄດ້ລະວະ ລາວຍັງງົງຢູ່ລະວະ. ກະ ຖ້າເບິ່ງ ຖ້າຕິດຕາມນຳກັນຍາວໆເນາະ. ໂອ້ຍ ເຮືອນນ້ອງເພິ່ນກະ ຄຳປຸກຫຼັງໃໝ່ ແຕ່ຫຼັງເກົ່ານີ້ລະມ້າງ ຊິເຮັດໄດ້ບາດນີ້ ຊິໄປນອນໃສບາດນີ້? ນອນຢູ່ຂໍເຮືອນເຂົາກໍໄດ້ ຫຼືວ່ານອນຢູ່ເຮືອນອ້າຍກໍໄດ້. ນອນເຮືອນອ້າຍ? ໂດຍ. ນອນຊົ່ວຄາວເນາະ. ໂດຍ. ປີນີ້ຊິແລ້ວຢູ່ບໍ່ເຮືອນເຈົ້າເນາະ? ຈັກແຫຼະ. ແລ້ວຢູ່ດອກ ເພິ່ນວ່າກໍໄດ້. ອາຈານຍັງບໍ່ທັນໄດ້ຂຶ້ນມາ ແຕ່ວ່າລາວຂຶ້ນມາ ແຕ່ວ່າລາວຊິມີງົບເພີ່ມອີກບໍ່ຈັກ. ຈັກແຫຼະ. ເຫັນວ່າລາວເມືອຫຼາຍມື້ ກັບມາພ້ອມງົບໃຫຍ່ ກ້ອນໃຫຍ່ຕຶ້ມມາອີກ ບາດນີ້ພໍອີກແລ້ວບາດນີ້. ແຕ່ງໜວດບໍ່ມີພີ່ນ້ອງ ໜວດຍັງບໍ່ມີ ບໍ່ມີຫຍັງມາສົມທົບນ້ອງເພິ່ນເລີຍ ມີແຕ່ມາຖ່າຍທຳຊື່ໆ ພີ່ນ້ອງເອີຍ. ມື້ນີ້ທີມງານເຂົ້າມາກໍມີແຕ່ລຸງໜວດກັບບ່າວໄລເນາະ. ໂດຍ. ສອງຄົນພີ່ນ້ອງເອີຍ ທັງຄົນອື່ນຍັງບໍ່ເຫັນໃຜມາຢູ່. ຕື່ນມາຄ່ຳມາແຕ່ ຍາມມື້ແລງນີ້ໄປໃສເອົາ? ຍາມມື້ແລງ. ຍາມແລງບໍ່? ແມ່ນ. ຍາມແລງໄປ ຈັກໄປຫາຫຍັງ ເຂົາເວົ້າວ່າໄປຫາຂອງກິນແຫຼະ. ບໍ່? ໂດຍ. ແບບໄປເຍືອງບໍ່? ໄປເທົ່ານີ້ນີ້ນະ ແບບຈັກຄືຫາຫຍັງ ຂ້ອຍກະບໍ່ຮູ້ພາສາເຈົ້ານະ. ບໍ່? ໂດຍ. ກ້ານຂຽດບໍ່? ເຄີຍຢູ່ນະ. ເຄີຍຢູ່. ໂດຍ. ແມງຕັກແຕນນີ້ເຄີຍບໍ່? ເຄີຍ ແບບຍາມຝົນຕົກກະຕະຫຼອດແຫຼະ. ແມງຕັກແຕນນະ? ໂດຍ. ຕັກກະແຕນຢູ່ເຮີ້ຍ ມື້ນີ້ກະໄປຫາຢູ່. ມື້ນີ້ນະ? ໂດຍ. ໄດ້ຫຼາຍບໍ່? ກິນແຕ່ມື້ຄືນແລ້ວ. ແຕ່ມື້ຄືນແຫຼະ? ໂດຍ. ໄດ້ຈັກໂຕນະ? ຫຼາຍຢູ່ເດ້. ຫຼາຍຢູ່. ໂດຍ. ເຄີຍກ້ານໄປຂາຍບໍ່? ເຮົາບໍ່ໄດ້ຂາຍ ເພາະວ່າມັນຫາຍາກ. ມັນຫາຍາກ. ໂດຍ. ມັນຫາຍາກນະ ມັນພໍກະເທີນເນາະ. ໂດຍ. ຊິໄປຂາຍກະ ມັນເປັນອັນຂາຍຍາກ ມັນກໍເລີຍຫາກິນກັນຍັງທັງຍາກໄດ້ເນາະ. ໂດຍ. ແມງຕັກແຕນພີ່ນ້ອງ ເປັນບາງພື້ນທີ່ນະ ໝ່ອງຫຼາຍມັນກໍຫຼາຍພີ່ນ້ອງ ໝ່ອງໜ້ອຍ ໝ່ອງບໍ່ມີເລີຍມັນກໍມີຄືກັນເນາະ ບາງໝ່ອງກໍຫຼາຍຄັກ. ອັນໄປສອນນີ້ ໄປສອນຢູ່ໃສ? ສອນຫຍັງ? ຮະ? ປານັ້ນບໍ່? ເວລາເຈົ້າໄປສອນນະ? ສອນຢູ່ຫ້ວຍ. ຢູ່ຫ້ວຍ? ໂດຍ. ຫ້ວຍໃສ? ຢູ່ພຸ້ນ ຢູ່ທາງພູພຸ້ນ. ທາງພູພຸ້ນ? ໂດຍ. ໄກບໍ່ນີ້? ໄກ. ເອົາ ເວລາໄປ ໄປຈັ່ງໃດ? ໄປທາງພູ. ຍ່າງໄປ? ໂດຍ. ໄປຈັກຄົນ? ເຮົາໄປສາມກັບແມ່. ສາມກັບແມ່. ຫົວຍອງ ໂດຍ ກັບເອື້ອຍຫົວຍອງ. ໂອ້ ໄປມື້ວານນີ້ເນາະ? ໂດຍ. ໄປ ເຄີຍໄດ້ບໍ່ປາເຂົາໃຫຍ່ໂຕໃຫຍ່ໆ ເຄີຍບໍ່? ມີແຕ່ເຈີແຕ່ນ້ຳໃຫຍ່ລະ. ແມ່ນບໍ່? ໂດຍ ເຮົາແບບວ່າຍນ້ຳນະ. ວ່າຍນ້ຳ? ໂດຍ. ບໍ່ໄດ້ຫາປາ ວ່າຍນ້ຳຕໍ່ ເຮົາຄິດວ່ານ້ຳນ້ອຍ ແຕ່ວ່າສຸດທ້າຍນ້ຳກໍໃຫຍ່. ເຮົາຕົກໃຈຢ່າງດຽວ. ຕົກໃຈນ້ຳ. ໂດຍ. ນ້ຳເລິກບໍ່? ໂດຍ. ບໍ່ຢ້ານບໍ່? ບໍ່ຢ້ານລະ. ໂອ້ ເຮົາເຄີຍແລ້ວນະ. ເຮົາເຄີຍ ແບບເຄີຍໄປແລ້ວຕິ? ໂດຍ. ແບບມີໂອກາດຊິພາໄປເດີ ໄປເບິ່ງ. ໂດຍ. ມີໂອກາດ ແຕ່ວ່າບໍ່ພື້ນຍ່າງຕິ ຄິດແຕ່ພາບໄປ ຈັກຢູ່ຈຸດໃດ? ຈຸດພຸ້ນ ເທິງພູ. ໂດຍ ທາງພູແຫຼະ ແຕ່ພູມັນມີຫຼາຍໂຕ ມີຫຼາຍແຫຼະ. ບໍ່? ໂດຍ. ໄປຊ່ວງ ໄປແຕ່ເຊົ້ານີ້ກັບມາຕອນແລງບໍ່? ໄປແຕ່ເຊົ້າກັບມາປະມານ 11 ໂມງ. ໂອ້ ຖືເຂົ້າຖືນ້ຳໄປພຸ້ນເນາະ. ບໍ່ຕ້ອງຖືກໍໄດ້ ເພາະວ່າເຄີຍແລ້ວ ແຕ່ຊຸມເຈົ້າກໍບໍ່ຮູ້ແລ້ວ. ບໍ່ໄດ້ດອກເຮົາ ເພາະວ່າມັນຍ່າງເມື່ອຍໆນີ້ ມັນຫິວເຂົ້າ. ແຕ່ວ່າເຈົ້າລະເຄີຍໄປ ເຄີຍອົດເຂົ້າອົດນ້ຳເນາະ. ໂດຍ. ມັນກໍອົດໄດ້ແລ້ວບໍ? ດ້ແຕ່ປາຊິວຕິ? ໂອ້ຍ ນຶກວ່າໄດ້ປາຄໍ່ປາດຸກ. ຍາມນ້ອຍໆ ຄັນວ່ານ້ຳມັນລົງນະ ມັນມີນະປາໃຫຍ່. ແຕ່ນ້ຳມັນບໍ່ລົງ ແຮ່ງໃຫຍ່ ແຮ່ງໃຫຍ່ອີກ. ບໍ່? ໂດຍ. ພີ່ນ້ອງເອີຍ ມັນ ຊ່ວງນີ້ປາມັນ ນ້ຳມັນຫຼາຍເນາະ ຫາຍາກ. ມີແຕ່ລູກຮວກເດ້ຍາມ. ຈັກລູກຮວກຢູ່ບໍ່? ບໍ່ຮູ້. ໂດຍ. ລູກຮວກບ້ານເຈົ້າເອີ້ນອີ່ຫຍັງເນາະ? ນ້ອງປັອບບອກຢູ່ພີ່ນ້ອງ ແຕ່ນວດລືມ. ລູກຮວກ ລູກຮວກມັນໄຂ່ຂຽດມັນເປັນໂຕນ້ອຍໆນະ ລູກອອດນະ. ແລ້ວລູກຮວກບໍ່ຈັກຍັງບໍ່ ລູກອອດຍັງແລ້ວເລີຍເນາະ. ພີ່ນ້ອງເອີຍ ການຂຽດກໍ ຝົນຕົກກໍໄປຢູ່ຕິ? ໄປຢູ່. ມີແນວຄະລຳນີ້ບໍ່? ແບບຂອງທີ່ວ່າກັບເຂົ້າກັບນ້ຳ ຂອງທີ່ແນວເຈົ້າບໍ່ກິນນີ້ເປັນຫຍັງ? ມີບໍ່? ມີຢູ່. ເປັນຄືຫຍັງ? ງູ. ງູ. ໂດຍ. ແລ້ວຄືແບບວ່າງົວມັນຄອດລູກ ໂຕນັ້ນຂ້ອຍກໍບໍ່ກິນ. ງົວຄອດລູກກໍບໍ່ກິນ. ໂດຍ. ອັນນ້ອງງົວ. ໂດຍ. ໜຶ່ງງູ ສອງ ຈັກແມ່ນຫຍັງຄືກັນ ອັນໜຶ່ງນະເໝືອນງູຄືກັນ ແຕ່ວ່າທາງນັ້ນພາສາເຮົາເອີ້ນວ່າໜູ. ແບບໃດເດ້ບາດນີ້? ກັນໂທກັນປະ ອຽນບໍ່? ອຽນໜຶ່ງເນາະ ຈິນດາ. ບໍ່ມີ ກໍບໍ່ຮູ້ ມັນບໍ່ມີ ມັນບໍ່ມີອັນ ບໍ່ມີເກັດອັນໃດ. ຂອງແຕ່ເໝືອນງູ ແຕ່ວ່າມັນບໍ່ມີຂອງພິດນະ ແບບວ່າສີມັນ ເຫຼືອງໆບໍ່? ເຫຼືອງໆ. ແລະອຽນແຫຼະນະ. ເພິ່ນເອີ້ນອຽນ ມັນບໍ່ມີເກັດໃດ. ປະມານນັ້ນ. ມັນສີເຫຼືອງຄືປາດຸກນີ້ແຫຼະ. ໂດຍ ປະມານນັ້ນ. ກິນບໍ່ໄດ້ ຂ້ອຍບໍ່ຢາກກິນນະ. ເວົ້າງ່າຍ ເຂົາບໍ່ມັກເນາະ. ໂດຍ. ເຂົາບໍ່ມັກກິນພີ່ນ້ອງເອີຍ. ກໍມີຢູ່ເນາະ ຂອງແນວບໍ່ມັກກັນເນາະ. ໂດຍ ມີສາມຢ່າງ. ສາມຢ່າງ. ໂດຍ. ທີ່ເຫຼືອນີ້ແມ່ນກິນໄດ້ເບິດ. ກິນໄດ້ເບິດ. ນ້ອງວ່າກິນບໍ່ໄດ້ ອັນບໍ່ມັກເດ້. ບໍ່ມັກ. ມັນບໍ່ຕິ ເພາະວ່າມັນຂຶ້ນກັບຄົນເດ້ ເປັນຫຍັງກັບພີ່ນ້ອງ ບາງຄົນກໍກິນໄດ້ແຕ່ບໍ່ມັກກິນນະ. ກິນແລ້ວຢາກອ້ວກ. ບໍ່? ໂດຍ. ກິນແລ້ວຢາກອ້ວກເລີຍ. ເອົາງົວເຈົ້າບາດຄອດລູກໄດ້ບາດ. ຄອດລູກຂ້ອຍບໍ່ໄດ້ກິນ. ບໍ່ໄດ້ກິນບໍ່? ໂດຍ. ເຂົາເອົາມາຂາຍ. ມາຂາຍ. ໂດຍ. ຍາມໃດງົວເຈົ້າຊິຄອດລູກ? ຈັກວ່າ. ໄວ້ ຊິຄອດໄດ້ງົວເຈົ້າ ຫາກຍັງຢູ່ເນາະ ມັນຕຸ້ຍເນາະ. ໂດຍ. ງົວມັນຕຸ້ຍພີ່ນ້ອງເອີຍ ຜູ້ເຈົ້າໄປຈ່ອຍລົງ ຈ່ອຍລົງ. ເອີຍ ຝົນກໍຊິມາ ພໍຝົນດຽວໜວດຊິໄດ້ຈົບຄລິບພຸ້ນໄດ້ບັດນີ້ເດີ ອອກໄປກ່ອນ ຂຶ້ນໄປທາງພຸ້ນແຫຼະ ກັບບ້ານ ໄປທາງອັນເຮືອນນ້ອງໃຈດີເພິ່ນບາດນີ້ພີ່ນ້ອງເອີຍເນາະ. ລ່ຳລາທາງປ້າລຸງ FC ເພິ່ນເດີ ເພິ່ນເດີ. ໂດຍ ສະບາຍດີເດີ. ໂດຍ ໂດຍ ມາ ເອົາໄມມາເຮົາກ່ອນ. ພີ່ນ້ອງ ໃນສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງເນາະ. ກໍໄດ້ມາຖ່າຍ ຖາມສາທຸກສຸກດິບເພິ່ນເນາະ ຄວາມເປັນຢູ່ຂອງການຢູ່ການກິນເພິ່ນພີ່ນ້ອງເນາະ ຄວາມເປັນມາເພິ່ນແຕ່ລະມື້ແຕ່ລະເວັນພີ່ນ້ອງເນາະ. ທາງນ້ອງລາວກໍໄດ້ ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ພົບເຈີກັນໃໝ່ໃນຄລິບໜ້າ ສຳລັບຄລິບນີ້ ສະບາຍດີ.